ມື້ນີ້ພາມາອັບເດດນ້ຳມັນເນາະ ຢູ່ທີ່ຝັ່ງລາວ ນະຄອນຫຼວງວຽງຈັນ. ປາດ ພີ່ນ້ອງ ເກີດອີ່ຫຍັງຂຶ້ນເນາະ ນີ້ເນາະ ລົດຈົນຊິໄປສັນຈອນບໍ່ໄດ້ ຄົນມາຖ້າແຖວໃສ່ນ້ຳມັນ. ນ້ຳມັນໄປດອກພະຍາພຸ້ນນະ ດອກພະຍາບໍ່ຫຼາຍ ຄົນໃສ່ ໂອ້ຍ ດອກພະຍາ ໃສ່ບໍ່? ບໍ່ໄດ້ໃສ່. ເປັນຫຍັງບໍ່ໄດ້ໃສ່? ບໍ່ມີ ມີແຕ່ກາຊວນ. ມາແຕ່ 12 ໂມງຍັງບໍ່ໄດ້ ຍັງບໍ່ກ້າໄປຊິງກັບເຈົ້າ ຢ້ານເຂົາເຈົ້າວ່າໄງ. ເປັນໄງ ນ້ຳມັນອ້າຍເຫຼືອຫຼາຍປານໃດ? ເບິດແລ້ວ. ຮະ? ເບິດແລ້ວ. ລົດໃຫຍ່ກໍບໍ່ກ້າຂີ່ແລ້ວ ຂີ່ເປັນລົດຈັກແລ້ວບັດນີ້. ພະນັກງານເຮົາກໍບໍ່ໄດ້ພັກເດ້ ບໍ່ໄດ້ກິນເຂົ້າເລີຍແຕ່ຕອນສວຍ. ໂອ້ຍ ເວົ້າແທ້. ເວົ້າແທ້. ພີ່ນ້ອງເອີຍ ມີເງິນກໍບໍ່ມີຄວາມໝາຍເດີ ຄັນວ່ານ້ຳມັນເບິດເນາະ. ເບິ່ງຄົນມາຖ້າໃສ່ນ້ຳມັນເນາະ ບາງປ້ຳກໍປິດ ບາງປ້ຳກໍເປີດ. ບໍ່ໄຫວ ຮ້ອນຊິຕາຍແລ້ວ. ສາມປ້ຳ ຖືວ່າຂາດແຄນອີ່ຫຼີເດ້. ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ກໍເປັນຄຳທັກທາຍທາງຝັ່ງລາວເນາະ ແຕ່ວ່ານ້ອງເອງກໍບໍ່ຄ່ອຍສະບາຍປານໃດດອກ. ຊ່ວງນີ້ກໍສົງຄາມເນາະ ເຮົາເອງກໍຢູ່ໄກຢູ່ ແຕ່ວ່າມັນກໍໄດ້ຜົນກະທົບນຳເນາະ ກໍຄືບັນຫາຫຼັກໆຕອນນີ້ກໍຄືເປັນນ້ຳມັນ ນ້ຳມັນເນາະ. ກ່ອນໜ້ານີ້ຫັ້ນກໍຄືແບບວ່າ ກັບຕໍ່ແຖວຫຼາຍກໍຍັງພໍໃຊ້ຢູ່ເນາະ ປ້ຳໃດກໍເປີດ ແຕ່ວ່າດຽວນີ້ຫັ້ນລະແມ່ນບາງປ້ຳຫັ້ນກໍຄືນ້ຳມັນຕອບສະໜອງບໍ່ທັນເນາະ ກໍນ້ຳມັນໝົດກ່ອນ ແລ້ວກໍເພິ່ນກໍຍັງມີນ້ຳມັນເຂົ້າມາເລື້ອຍໆໃດ໋ ບໍ່ແມ່ນວ່າໝົດແລ້ວໝົດເລີຍ ກໍເຂົ້າມາເລື້ອຍໆ ແຕ່ວ່າອາດຈະຊ້າ ເພາະວ່າຄົນພາກັນໄປເຕີມນ້ຳມັນພ້ອມກັນຫຼາຍເນາະ ມັນກໍເລີຍເຮັດໃຫ້ບາງປ້ຳຫັ້ນກໍປິດໄປເນາະ ບໍ່ມີນ້ຳມັນມາຂາຍ. ແຕ່ວ່ານ້ຳມັນເຊື້ອໄຟລາວນີ້ ໂຕນັ້ນກໍມີຕະຫຼອດ ເຕີມບໍ່ອັ້ນ ແຕ່ວ່າຄັນໝົດກໍປິດຄືກັນເນາະ ບາງປ້ຳ ແຕ່ວ່າມັນກໍມາຊ້າ ຄືນ້ອງວ່າ. ຕອນນີ້ລົດນ້ຳມັນກໍເອົາມາລົງແລ້ວເນາະ ຊ່ວງເວລາ 2 ໂມງ ຄົນມາຖ້າຕໍ່ແຖວໃສ່ກັນ. ສະບາຍດີນ້ອງສາວ ມາຖ້າດົນແລ້ວຫວາ? ຫາກະມາ ຫາກະມາ. ເຫັນທາງໜ້າມີອີ່ຫຍັງອັນນັ້ນ ກະຕຸກ ເອົາມາເຜື່ອໄວ້ກໍດີໃດ໋ ເພາະວ່າຈຸນ້ອງເດີນທາງຕະຫຼອດ. ອັນນີ້ແມ່ນກຳລັງຊິໄປໂຮງຮຽນ ຫຼືວ່າເລີກໂຮງຮຽນ? ເລີກຮຽນແລ້ວ. ນ້ຳມັນເຫຼືອຫຼາຍບໍ່? ຮະ? ບໍ່ມີແລ້ວ. ບໍ່ມີແລ້ວ. ມື້ວານນີ້ບໍ່ໄດ້ໄປໃສ່ບໍ່? ມື້ວານນີ້ບໍ່ທັນໄດ້ໄປໃສ່ ກໍເລີຍມາ ຄົນຫຼາຍ ມັນກໍແບບນີ້ແຫຼະ ມື້ວານກໍເລີຍກັບເຮືອນກ່ອນ. ແຕ່ວ່າມື້ນີ້ຈຳແລ້ວເນາະ. ຕອນນີ້ຈັກນາທີ ຈັກໂມງລະ? 3 ໂມງປາຍ. ຄິດວ່າປະມານຈັກໂມງເຮົາຊິໄດ້ໃສ່? ເຂົາເຈົ້າເຕີມໄປນີ້ແລ້ວ ແລ້ວໜ້າຈະໄດ້ໃສ່. ແມ່ນບໍ່? ມີແຕ່ຖ້າກ່ອນເນາະ. ຕອນນີ້ຄົນຕໍ່ແຖວຖ້າມາໃສ່ນ້ຳມັນເຕັມເລີຍພີ່ນ້ອງ. ສິ່ງທີ່ຄວນພົກພາມາໃນເວລາທີ່ວ່າຢາກມາເຕີມນ້ຳມັນເນາະ ເພາະວ່າຄົນມັນຫຼາຍ ພັດລົມ ຢາດົມ ສອງຢ່າງນີ້ຕ້ອງມີເນາະ. ຕອນນີ້ຜ່ານໄປປະມານ 20 ນາທີແລ້ວ ຍັງບໍ່ທັນໄດ້ໃສ່ເລີຍ. ຫຼາຍຄົນກໍຂີ່ອອກເມືອແລ້ວເນາະ ເພາະວ່າເຂົາເຈົ້າອາດຈະຖ້າບໍ່ໄດ້ ເພາະວ່າໜ້າຈະເປັນນຳໂມງວຽກໂມງງານເນາະ ພີ່ນ້ອງເອີຍ. ຫົວໜ້າເອີຍ ເຂົ້າໃຈຢູ່ເດີ ຄັນໄປການຊ້ານະ ຍັງຢູ່ບ່ອນເກົ່າຢູ່ ຫຼາຍຄົນກໍໄດ້. ບາງຄົນກໍບໍ່ໄຫວແລ້ວ ຕ້ອງໄດ້ປີກໂຕອອກໄປກ່ອນ ຖ້າເພິ່ນເອົານ້ຳມັນລົງ. ພໍແລ້ວຫວາ? ມີການແບ່ງປັນພັດລົມກັນເກີດຂຶ້ນແລ້ວ. ຕອນນີ້ແມ່ນອ້າຍເພິ່ນເອົານ້ຳມັນລົງແລ້ວເນາະ ຕອນນີ້ກຽມຈະເປີດຂາຍແລ້ວໃດ໋. ເລີ່ມຕໍ່ແຖວແລ້ວ ໜ້າຈະເຂົ້າທາງນັ້ນ. ໄປ ເຮົາກໍໄດ້. ໂອ້ ໂອ້ ຕັນ ຕັນ ຕັນ. ປາດ ພີ່ນ້ອງ ເກີດອີ່ຫຍັງຂຶ້ນເນາະ ນີ້ເນາະ ພຸ້ນນະ ລົດຈົນຊິໄປສັນຈອນບໍ່ໄດ້ ຄົນມາຖ້າແຖວໃສ່ນ້ຳມັນເຕັມເອືອກເງືອກເລີຍ. ດີແຕ່ມີອ້າຍຕຳຫຼວດເພິ່ນມາຈັດການການສັນຈອນ. ປາດ ທາງໜ້າແຮ່ງຄາກັນປານສາຍໄຟ. ໂອ້ ຕາຍ ຕາຍ. ນ້ຳມັນໄປດອກພະຍາພຸ້ນນະ ດອກພະຍາບໍ່ຫຼາຍ ຄົນໃສ່ ໂອ້ຍ ດອກພະຍາ. ເອົ້າ ເຂົາເຈົ້າຄືບໍ່ຂາຍ? ຂໍຖາມແດ່ ຕອນນີ້ຈັກໂມງລະ? ຜ່ານມາໄດ້ປະມານເຄິ່ງຊົ່ວໂມງ. ເຈົ້າຂອງມາຖ້າດົນແລ້ວອະ 30 ນາທີ. ຮະ? ບາງຄົນມາຖ້າ 2 2 ຊົ່ວໂມງ. ຕອນນີ້ພາກັນແຍກຍ້າຍໄປແລ້ວເນາະ ເພາະວ່າເພິ່ນບໍ່ຂາຍວ່າຊັ້ນ. ບໍ່ຂາຍ. ນ້ຳມັນເພິ່ນບໍ່ມີວ່າຊັ້ນ. ໃສ່ບໍ່? ບໍ່ໄດ້ໃສ່. ເປັນຫຍັງບໍ່ໄດ້ໃສ່? ບໍ່ມີ ມີແຕ່ກາຊວນ. ເຈົ້າຂອງຊິໄປໃສບັດນີ້? ກັບຊຸມແພກ່ອນ. ໄປໜອງພະຍາບໍ່? ເຂົາເຈົ້າວ່າຢູ່ໜອງພະຍາມີ. ໄປ ມາລໍໃສ່ນ້ຳມັນພີ່ນ້ອງເອີຍ. ດຽວເຮົາຊິມາເບິ່ງແອັບກ່ອນ ເພິ່ນມີແອັບນ້ຳມັນລາວເນາະ. ໂຕນີ້ເປັນແອັບທີ່ສາມາດເບິ່ງໄດ້ວ່ານ້ຳມັນເຮົາສາມາດຊື້ໄດ້ຢູ່ໃສ. ສີຂຽວແມ່ນວ່າງ, ສີເຫຼືອງແມ່ນຄົນຫຼາຍ, ສີແດງແມ່ນນ້ຳມັນບໍ່ມີເນາະ. ອັນນີ້ກໍຄືໜ້າຕາທາງດ້ານໃນ. ດຽວເຮົາຊິໄປຊອກຫາປ້ຳທີ່ວ່າເພິ່ນມີຂາຍເນາະ. ໜອງພະຍາທີ່ວ່າເຮົາຈະໄປນີ້ກໍແດງແລ້ວ ໝົດລະ. ຕອນເມື່ອກີ້ນີ້ເຮົາໄປໂຕນີ້ເນາະ ທີ່ວ່າມັນຂຽວ, ດຽວນີ້ຫັ້ນລະແມ່ນຄົນເຕັມລະ. ຕອນນີ້ເຮົາຢູ່ນີ້ ປ້ຳໜອງພະຍານີ້ກໍແດງແລ້ວ. ແຖວບໍລິເວນໃກ້ຄຽງເຮົາກໍຄືແດງໝົດເລີຍ. ອັນນີ້ເຮົາຢູ່ນີ້ ປ້ຳທີ່ຢູ່ໃກ້ຄຽງເຮົາກໍຄືແດງໝົດເລີຍ. ສີເຫຼືອງກໍຄືຄົນໜາແໜ້ນເນາະ. ປ້າເບິ່ງພີ່ນ້ອງ ນີ້ສະພາບນ້ຳມັນລາວ. ໂອ້ຍ ຊິໄປໃສ່ຢູ່ໃສເນາະ ໃກ້ໆນີ້ ນ້ຳມັນກໍແຮ່ງຊິໝົດມາບໆໆໆ ຂຽວໆຢູ່ໃສ. ບັດນີ້ເຮົາກໍຊິພາກັນໄປຊອກໃສ່ນ້ຳມັນຕໍ່ກ່ອນເນາະ. ມາເບິ່ງປ້ຳ ປຕທ ເນາະພີ່ນ້ອງ. ບໍ່ໄຫວ ຮ້ອນ ຊິຕາຍແລ້ວ. ສາມປ້ຳ ຖືວ່າຂາດແຄນອີ່ຫຼີເດ້. ບາງປ້ຳກໍເປີດເນາະ ຄືເຮົາໄປຖ້າເປັນເຄິ່ງຊົ່ວໂມງ ກໍບໍ່ມີນ້ຳມັນ ມີແຕ່ກາຊວນ. ແອັດຊັນນ້ຳມັນແດງບໍ່ມີຂາຍຊ້ຳ. ຮ້ອນກໍຮ້ອນ ເມື່ອຍກໍເມື່ອຍ. ຈາກນ້ຳມັນໃກ້ຈະໝົດ ເລາະໃສ່ນ້ຳມັນຈົນນ້ຳມັນຊິໄດ້ເປົ່າຖັງແລ້ວ. ວ່າຊິໄປຕະຫຼາດ ຊິໄປຊື້ແນວມາເຮັດແກງຂຽວຫວານ ຈັກຊິຮອດຕະຫຼາດບໍ່ບຸ ຢ້ານຕາຍກາງທາງກ່ອນ. ສັງເກດລົດແຕ່ລະຄັນດຽວນີ້ນະ ຊິມີຕຸກນ້ຳເປົ່າພ້ອມເດ້. ຂໍອະນຸຍາດລັກຖ່າຍ. ໂອ້ຍ ເວົ້າຫຍອກເນາະ ຕຸກນ້ຳກິນເຂົາເຈົ້າ. ເຮົາຄິດເດ້ ເຮົາຄິດຢາກມີຕຸກນ້ຳເປົ່າເອົາມາໄວ້ຕຽມໃສ່ນ້ຳມັນ. ຄິດວ່າວິກິດນີ້ໜ້າຈະຜ່ານໄປໄວໆນີ້ແຫຼະເນາະພີ່ນ້ອງເນາະ ເພາະວ່າໂຄວິດທີ່ຜ່ານມາ ເຮົາກໍຍັງຜ່ານມັນມາໄດ້ ແລ້ວກໍກັບມາໃນໂໝດສະພາບປົກກະຕິ. ແຕ່ວ່າສິ່ງທີ່ຈະເປັນໄປໄດ້ໃນອະນາຄົດກໍຄືນ້ຳມັນຈະແພງຂຶ້ນ. ໃນບ່ອນອື່ນເນາະ ໃນຕ່າງປະເທດໄດ້ຍິນແຈ້ງການວ່ານ້ຳມັນລົງເນາະ ແຕ່ວ່າບ້ານເຮົາກໍຍັງຂຶ້ນຢູ່ ເພາະວ່າດ້ວຍສະພາບເສດຖະກິດເລດເງິນແດ່ພີ່ນ້ອງເອີຍ ເພິ່ນກໍປັບໄປຕາມເລດເງິນ ເພາະວ່າເລດເງິນບ້ານເຮົາກໍນຳເຂົ້າເນາະ. ຕອນນີ້ຂີ່ກາຍອາເມຊອນກໍເລີຍບໍ່ໄຫວ ມາເຕີມນ້ຳຕານກ່ອນ ຊິຕາຍແລ້ວ. ພຸ້ນນະ ເຫື່ອປຽກໝົດເລີຍ. ຕອນນີ້ພໍແວະເຕີມພະລັງເນາະ ມາກິນກະແລັມກ່ອນ ເມື່ອຍ ພະລັງງານນ້ຳຫວານຕົກ. ຢ່າອ້ອແອ້ເດີພີ່ນ້ອງ ເຖິງຊິມີເງິນໃນຖົງນີ້ນະ ກໍຊື້ນ້ຳມັນໃສ່ບໍ່ໄດ້ ເພາະມັນບໍ່ມີ. 2-3 ມື້ກ່ອນນີ້ກໍບໍ່ຄິດວ່າມັນຊິເປັນປານນີ້. ຖ້າເບິ່ງເນາະ ວ່າຊິເປັນແນວໃດຕື່ມ. ຄັນຫາກວ່ານ້ຳມັນເບິດກາງທາງກະຊິໄດ້ຈູງ. ມາຕໍ່ທີ່ປ້ຳທີສີ່ ລົດຕິດຕັ້ງແຕ່ໄຟແດງ ລົດຕິດຕັ້ງແຕ່ໄຟແດງຈົນຮອດປ້ຳເລີຍ. ປ້ຳນີ້ໃນແອັບບອກວ່າຂຽວເນາະ ສະແດງວ່າມີນ້ຳມັນ ແຕ່ວ່າ ໂອ້ ຈະເຫຼືອເຖິງເຮົາໄໝເນຍ? ໄປ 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 ໂອ້ຍ ດີໃຈເດ້ ມີແຮງເດ້ ແຕ່ວ່າຊິໄດ້ໃສ່ມື້ໃດລະນີ້ນະ? ຈອນ ເຮັດຈັ່ງໃດເຮົາ ໃສ່ໃຫ້ເຕັມຖັງເລີຍ ແລ້ວເຮົາໄປແບ່ງປັນກັນ. ເອີ ໄປເຕັມ. ສຶກຊິງນ້ຳມັນພີ່ນ້ອງເອີຍ ປ້າດ ແລ້ວແຖວມັນຢູ່ໃສລະບັດນີ້? ແລ້ວແຖວມັນຢູ່ຕົງໄຫນ? ປ້ຳນີ້ເພິ່ນມີນ້ຳມັນເດີພີ່ນ້ອງເດີ ຄົນມາຖ້າໃສ່ເຕັມເລີຍເນາະ ບາງຄົນກໍຖືຕຸກມາໃສ່ນຳ ຈຳເປັນຕ້ອງໄດ້ໃສ່ຕຸກອີ່ຫຼີເດ້ ເພາະວ່າຢູ່ບ້ານບາງຄັ້ງມັນກໍໝົດເດ້ພີ່ນ້ອງເອີຍ. ແຕ່ວ່າອ້າຍໆເພິ່ນກໍໜ້າຮັກເດ້ ເພິ່ນກໍຈັດລະບຽບລົດໃຫ້ແບບໄປຕາມລຳດັບເນາະ ເພື່ອບໍ່ໃຫ້ການແບບແຊງຄິວກັນເກີດຂຶ້ນ ແລ້ວກະສັນຈອນມັນຈະບໍ່ໄດ້ບໍ່ຕິດຂັດນະ. ຄົນຫຼາຍແບບນີ້ ອ້າຍຈັດສັນແນວໃດ? ເຂົ້າທາງເຂົ້າ ອອກທາງອອກ ບໍ່ໃຫ້ລຽນຄິວກັນ ບໍ່ໃຫ້ລຽນຄິວ ບໍ່ໃຫ້ ບໍ່ໃຫ້ລັດຄິວກັນລົງ. ອໍ ເຮັດ ເລນລົດຈັກໄປເລນລົດຈັກ ເລນລົດໃຫຍ່ກໍເລນລົດໃຫຍ່. ດີໄດ໋ ແລ້ວເຮົາເຫັນມີແຖວພິເສດ ກໍຄືໃຜເອົາຕຸກມາກໍເອົາໄປຕໍ່. ກໍລະນີຈຳເປັນ ຄັນບໍ່ໃຫ້ກໍບໍ່ໄດ້ ເຂົາເຈົ້າກໍຈຳເປັນເດ້ ເຮົາກໍຊ່ອຍໝົດທຸກທາງ. ດີໆ ອ້າຍ ເພາະວ່ານ້ຳມັນບາງຄັນຢູ່ບ້ານກໍໝົດແລ້ວ. ເປັນ ບາງຄົນເຂົາເຈົ້າມາຖ້າແຕ່ 12 ໂມງສວຍພຸ້ນນະ. ແທ້ ເອີ ເດ້ ໄຟແດງພຸ້ນ ຍັງບໍ່ທັນໄດ້ໃສ່ຊ້ຳ. ປ້າ 12 ໂມງສວຍ ຕອນນີ້ມັນຊິ 5 ໂມງແລ້ວໃດ໋. ອ້າຍກໍມາແຕ່ 1 ໂມງ. ແມ່ນບໍ່? ບໍ່ໄດ້ໄປການເລີຍ. ອ້າວ ອ້າຍຢູ່ໃສນີ້? ອ້າຍເຮັດການຢູ່ນຳລັດ. ໂອ້ ອັນນີ້ແມ່ນປ້ຳແມ່ເຖົ້າ. ປ້ຳແມ່ເຖົ້າ ອ້າຍມາຊ່ວຍແມ່ເຖົ້າ. ແມ່ນ. ປ້າ ພີ່ນ້ອງເອີຍ ເນື້ອຫອມຂະໜາດເລີຍເດ້ນີ້ ເຈົ້າຂອງປ້ຳນ້ຳມັນນີ້ນະ. ແລ້ວນ້ຳມັນນີ້ມີຕະຫຼອດຕິອ້າຍ ປ້ຳນີ້? ຄັນມີກໍຂາຍໝົດ ແລ້ວກໍຈຳເປັນເນາະ ສຳນັກງານໃຫຍ່ເອົາໃຫ້ສ່ຳໃດກໍຂາຍສ່ຳນັ້ນ. ມື້ໜຶ່ງລົງຫຼາຍປານໃດອ້າຍ? ມື້ນີ້ລົງແນວລະ 10,000 ລິດ. 10,000 ລິດ. ກາຊວນ 10,000 ແອັດຊັງ 10,000. ປົກກະຕິ 10,000 ລິດນີ້ຈັກມື້ໝົດ ຄິດວ່າ? ໂອ້ຍ ປົກກະຕິກໍເປັນທິດ. ເປັນທິດ. ອັນນີ້ນີ້ມື້ໜຶ່ງກໍເບິດຕິ ຄັນເປັນແນວນີ້ 10,000 ລິດຕໍ່ມື້. ບາງເທື່ອ ຄັນຄົນມາແດ່ຊິບໍ່ຮອດມື້ແຫຼະ. ແມ່ນບໍ່? ແຕ່ວ່າຊິຮອດໂມງປິດປ້ຳແລ້ວ ບໍ່ຮູ້ເຮັດແນວໃດ ເພາະວ່າພະນັກງານເຮົາກໍບໍ່ໄດ້ພັກເດ້ ບໍ່ໄດ້ກິນເຂົ້າເລີຍແຕ່ຕອນສວຍ. ໂອ້ຍ ເວົ້າແທ້. ເວົ້າແທ້. ຈັກຄົນພະນັກງານ? ພະນັກງານສອງ ເຈົ້າຂອງສາມ. ຊ່ອຍລົງມືເອງ. ດຽວໄປລັດ. ໂດຍ ອ້າຍ ຂອບໃຈເດີ. ໂດຍ ພີ່ນ້ອງເອີຍ ຖືວ່າເພິ່ນຈັດສັນໄດ້ດີເລີຍເດ້ ປ້ຳນີ້ເດ້. ແລ້ວກໍໂຊກດີທີ່ວ່າເຮົາມາທັນເນາະ ມີໂອກາດໄດ້ໃສ່ນ້ຳມັນພ້ອມ. ປິດ 5 ໂມງ ຕອນນີ້ມັນໃກ້ຈະປິດລະ ເພິ່ນໜ້າຈະກຽມປິດປະຕູ ແລ້ວກໍຮັບເທົ່າທີ່ຮັບໄດ້. ເພິ່ນບອກວ່າຍັງບໍ່ໄດ້ກິນເຂົ້າວ່າຊັ້ນ ພະນັກງານກໍໄດ້ ໂອ້ຍເນາະ. ເປັນຈັ່ງໃດ ຄົນໃສ່ນ້ຳມັນນີ້ກິນເຂົ້າແລ້ວຫວາ? ຍັງເທື່ອ ຍັງເທື່ອ. ໂອ້ຍ ມີຫຍັງຈະບອກກັບລູກຄ້າແດ່? ໃຈເຢັນໆເດີ ໄດ້ນ້ຳມັນທຸກຄົນ. ສະບາຍດີ. ຂໍຖາມແດ່ໄດ້ບໍ່? ເອື້ອຍມາຖ້າໃສ່ນ້ຳມັນບໍ່? ຫຼືວ່າເອື້ອຍຢູ່ນີ້? ມາຖ້າໃສ່ນ້ຳມັນ. ບໍ່? ຫວາຍ ຊິບໍ່ໄດ້ຂໍປັນຕຸກບໍ່? ນ້ອງເຫັນອັນເຂົາເຈົ້າລຽນແຖວໂຕນັ້ນນະ ໃຜທີ່ແບບໃສ່ນ້ຳມັນນະ ໜ້າຈະຕໍ່ໃສ່ໄດ້ເລີຍໃດ໋ ຄັນວ່າເຈົ້າມີຕຸກນະ. ເຂົາເຈົ້າກໍຖ້າໃສ່ມັນບໍ່ໄດ້ ຕັ້ງແຕ່ສວຍ ແຕ່ 12 ໂມງພຸ້ນນະ ມານະ. ໃຜ? ມາແຕ່ 12 ໂມງຍັງບໍ່ໄດ້ ແຕ່ບໍ່ກ້າໄປຊິງກັບເຈົ້າ ຢ້ານເຂົາເຈົ້າເວົ້າໄງ. ເຈົ້າມາຕັ້ງແຕ່ 12 ໂມງ. ແມ່ນ. ຕອນນີ້ມັນຈັກໂມງແລ້ວນ້ອງສາວ? 4 ໂມງປາຍ. 4 ໂມງເຄິ່ງແລ້ວ ເຈົ້າຍັງບໍ່ໄດ້ໃສ່ຫວາ? ເຈົ້າມາ ອໍ ເຈົ້າໃສ່ນ້ຳມັນຫຍັງ? ຄືກາຊວນ. ອໍ ກາຊວນ ກາຊວນຫັ້ນຢູ່ຫ້ວຍຫົງຫຼາຍເດ້ ແຕ່ວ່າຢູ່ຫ້ວຍຫົງຫັ້ນບໍ່ມີ ແຕ່ວ່າຢູ່ນີ້ຫັ້ນມີແອັດຊັງ ແຕ່ບໍ່ມີກາຊວນ. ໂອ້ ເອີ ຢູ່ນີ້ໝົດກາຊວນນະແມ່ເນາະ. ເອີ ກາຊວນກະຍັງ. ແລ້ວນ້ອງສາວເດ ມາດົນຫຼືຍັງ? ມາດົນແລ້ວ. ຈັກຊົ່ວໂມງລະ? ປະມານເຄິ່ງຊົ່ວໂມງ. ເຄິ່ງຊົ່ວໂມງ. ເປັນຈັ່ງໃດນ້ຳມັນ ຜົນກະທົບຕໍ່ການໄປໂຮງຮຽນເຮົາບໍ່? ຜົນກະທົບແດ່ ເພາະວ່າໄປໂຮງຮຽນ ໄປໂຮງຮຽນຊ້າເນາະ ຖ້າໃສ່ນ້ຳມັນ. ສາວຄູໄດ້ໄປໂຮງຮຽນປະຈຳຢູ່ບໍ່? ໄປປະຈຳ. ເອີ ຄິດວ່າສາວຄູກັບນ້ຳມັນໝົດຄືກັນ. ເອີ ເນາະ ເຫດການນີ້ມັນກໍເຄີຍເກີດຂຶ້ນມາແລ້ວເນາະ ແຕ່ວ່າ ອັນນີ້ໜ້າຈະບໍ່ດົນດອກເນາະ. ນີ້ນ້ອງໆເພິ່ນກໍມາຖ້າອີ່ພໍ່ອີ່ແມ່ໃສ່ນ້ຳມັນ ເລີກຈາກໂຮງຮຽນມາແລ້ວກໍໄດ້ ພີ່ນ້ອງເອີຍ. ປາດ ສະບາຍດີ. ຖ້າດົນບໍ່ ເທື່ອຊິໄດ້ໃສ່ນ້ຳມັນ? ດົນໜ້ອຍໜຶ່ງ. ປະມານຈັກຊົ່ວໂມງ? ຂອງນ້ອງປະມານ 30 ນາທີ. 30 ນາທີ ຄືໄດ້ໃສ່ໄວແທ້. ດີໃຈນຳເດີ. ນີ້ ຕອນນີ້ໃຫ້ນ້ອງຊາຍເພິ່ນໄປຕໍ່ແຖວໃສ່ນ້ຳມັນແລ້ວ ພີ່ນ້ອງເອີຍ. ໄປ ໄປເບິ່ງ. ເອົ້າ ຫຼາຍຄົນເນາະ. ໃສ່ນ້ຳມັນ. ພໍ່ຂຶ້ນກ່ອນ ພໍ່ຂຶ້ນກ່ອນ. ຖ້າດົນບໍ່ອີ່ຫຼ້າ? ຖ້າດົນເນາະ. ຖ້າດົນແທ້ ເພິ່ນວ່າ. ມາເນາະ ມາພີ້ ມາພີ້ ພີ້ ພີ້. ໄປ ໄປ ຂຶ້ນລົດ ຂຶ້ນລົດ ຂຶ້ນລົດ. ເອົາມາ ມາ ມາພີ້. ພີ່ນ້ອງ ເພິ່ນມີການຈັດສັນຄິວເນາະ ຄືໃຜມາທາງນີ້ເພິ່ນກໍບອກວ່າບໍ່ໄດ້ເດີ ໄປຕໍ່ແຖວທາງນັ້ນເດີ. ກໍດີຄືກັນເນາະ ມັນຈັ່ງແບບບໍ່ເກີດສຶກຊິງຍາດນ້ຳມັນກັນ. ໂອ້ ອ້າຍ ຖ້າດົນບໍ່? ໂອ້ຍ 2 ຊົ່ວໂມງແລ້ວ. ຮະ? 2 ຊົ່ວໂມງແລ້ວ. ໂອ້ຍ ແຕ່ວ່າໄດ້ນ້ຳມັນແລ້ວເດ້. ເອີ ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງເພິ່ນວ່າ. ຫວາຍ ບໍ່ມີທໍ່ເວີຍ ບໍ່ມີຕຸກເວີຍ ເຮົາກໍໄດ້. ເຢ້ ໄດ້ໃສ່ແລ້ວ. ມາຈັກຊົ່ວໂມງກໍເຈົ້າວ່າ? ແຕ່ 1 ໂມງຍັງ. ແມ່ນບໍ່ ແມ່ນບໍ່ອີ່ແມ່? ຕັ້ງແຕ່ເປີດປ້ຳບໍ່ແມ່? ນີ້ ໂອ້ ເຈົ້າຂອງຮ້ານເພິ່ນມາບີບເອງເລີຍເດ້ນີ້. ລົດເບິດນ້ຳມັນຢູ່ບ້ານວຽງແກ້ວ. ເອີ ກໍເລີຍມາໂຕ່ງເອົານ້ຳມັນ. ແມ່ນ. ເອົາລົດຫຍັງມາໃສ່ບາດນີ້? ເອົາລົດຈັກມາຊື້ເອົາ. ແລ້ວຜົວເດ ປະໄວ້ໃສ? ຢູ່ວຽງແກ້ວພຸ້ນ ຍັງບໍ່ໄດ້ມາເທື່ອ. ເອົານ້ຳມັນເມືອສົ່ງນີ້ນະ. ໂອເຄ ໂອ້ຍ ເມຍໜ້າຮັກເດ້. ມາກັບໃຜມື້ນີ້? ມາກັບຜົວເທື່ອໜຶ່ງແລ້ວ ມາຖ້າ ແລ້ວຜົວວ່າໄປສົ່ງນ້ຳກ່ອນ ເຂົາເຈົ້າໂທຫາ ລູກຄ້າໂທຫາຫຼາຍລະ ໄປສົ່ງເຂົາເຈົ້າກ່ອນ. ໂດຍ ເດ ໂອ້ຍ ອີ່ແມ່ເພິ່ນໃສ່ໃຫ້ເອງເລີຍນີ້ນະ. ສະບາຍດີບັກອ້າຍ ມາແຕ່ຈັກໂມງ? ມາແຕ່ 4 ໂມງ. 4 ໂມງ ຖ້າປະມານຊົ່ວໂມງປາຍເນາະ. ເຕັມຖັງນີ້ຂີ່ໄດ້ປະມານຈັກມື້? ປະມານອາທິດໜຶ່ງ. ອາທິດໜຶ່ງ. ໂດຍ. ສະແດງວ່າອາທິດໜຶ່ງນີ້ກະຈັ່ງໄດ້ມາອີກເນາະ. ເອົາ ສູ້ໆເດີ ຊົ່ວໂມງໜຶ່ງເບົາໆ. ເຮົາ 2 ຊົ່ວໂມງແລ້ວພີ່ນ້ອງ ໄມ່ເບົາເລີຍນະ. ສະບາຍດີ. ຮ້ອນບໍ່? ຮ້ອນ. ຖ້າດົນຫຼືຍັງເອື້ອຍ? ເອີ ດົນແລ້ວ. ແໝ ໃກ້ຊິໄດ້ໃສ່ແລ້ວເນາະນີ້. ບໍ່ເອົາຕຸກມາໃສ່ນຳ ຈະໄດ້ເຜື່ອມື້ອື່ນພ້ອມ. ໄປຕໍ່ແຖວຢູ່ລຸ່ມໆພຸ້ນເດ້ ເພິ່ນວ່າ. ລົດໃຫຍ່ນີ້ໂອກາດໜ້າຈະໄດ້ໃສ່ໄວກວ່າເນາະ ເພາະວ່າມາເປັນຄັນເປັນຄັນ ລົດຈັກຢາກຫຼາຍຄິວແດ່ຈັກໜ້ອຍໜຶ່ງ ແຕກອອກເປັນຫຼາຍແຖວເລີຍ. ສະບາຍດີເຈົ້າ ມາແຕ່ໃສນໍ? ຄຳຮຸ່ງ. ມາແຕ່ໃສ? ເອີ ຫາກະເລີກຮຽນບໍ່? ບໍ່ ຫາກະເລີກວຽກ. ຫາກະເລີກວຽກ. ເຫັນມີມາພ້ອມສອງຕຸກ ຂໍປັນຈັກຕຸກກໍໄດ້ບໍ່? ຄັນເຂົາເຈົ້າໃສ່ໃຫ້ ຄັນເຂົາເຈົ້າໃສ່ໃຫ້ກໍໄດ້. ນ້ຳມັນເປັນຈັ່ງໃດທາງນີ້? ບໍ່ມີເລີຍ. ບໍ່ມີເລີຍແມ່ນບໍ່? ເອື້ອຍກໍຂີດດຽວມາບໆເນາະ. ຕາຍ ມາເປັນປ້ຳທີເທົ່າໃດແລ້ວນີ້? ສອງ. ປ້ຳແລກໄປໃສ? ຮະ? ຜ້າຂາວ. ບໍ່ມີຫວາຢູ່ຫັ້ນ? ມີແຕ່ຄົນຫຼາຍ. ໂອ້ ຄົນຫຼາຍກວ່ານີ້ອີກຫວາ? ຫຼາຍກວ່າ. ວ້າວ ເດ້ ໃກ້ຊິຮອດຄິວເດ້ ຖ້າດົນປານໃດນີ້? ເຮີ້ຍ ເອົາແທ້ ເຮັດ ເຮັດ. ເປັນຈັ່ງໃດອ້າຍບ່າວ ຖ້າໄດ້ຈັກນາທີລະ? ໂອ້ ຫຼາຍເຕີບຢູ່ເດ້. ເອີ ເອົາຕາມ ແຕ່ຈັກໜ້ອຍກໍໜ້າຈະໄດ້ລະ. ຄ່ອຍໆຕູດໄປ ວ່າມັນຈະຫຼາຍຄົນເນາະ. ແມ່ນແລ້ວ ຄັນມີຕຸກເນາະ ລືມເອົາຕຸກມາແຕ່ບ້ານ ຕຸກຢູ່ບ້ານມີຫຼາຍຢູ່ເວີຍ. ສະບາຍດີອ້າຍ ຮ້ອນບໍ່? ຮ້ອນສຸດ. ແນ່ ພໍດີຖືກແດດ ບັງແດດໃຫ້ກ່ອນ. ເປັນຈັ່ງໃດອ້າຍ ຖ້າດົນແລ້ວຫວາ? ເອີ ດົນເຕີບແລ້ວເຈົ້າ. ຈັກຊົ່ວໂມງລະ? ຈັກນາທີ? ປະມານ 30-40 ນາທີແລ້ວ. ແມ່ນບໍ່? ເຈົ້າ ເປັນຈັ່ງໃດ ນ້ຳມັນອ້າຍເຫຼືອຫຼາຍປານໃດ? ເບິດແລ້ວ. ຮະ? ເບິດແລ້ວ. ລົດໃຫຍ່ກໍບໍ່ກ້າຂີ່ແລ້ວ ຂີ່ແຕ່ລົດຈັກແລ້ວບັດນີ້. ລົດໃຫຍ່ປະໄວ້ບ້ານກ່ອນເນາະ. ເອີ ໃສ່ນ້ຳມັນໃຫ້ເບຍ ຂີ່ກັບວຽກແລ້ວ. ໄປໃສນະ? ວ່າຊິກັບ ຊິໃສ່ອັນນ້ຳມັນໃຫ້ເມຍ. ໂອເຄ ໜ້າຮັກແທ້ ຊິກັບຫວຽດແລ້ວ. ແມ່ນ ຊິກັບ ຊິໄປຄິວລົດນີ້ນະ ແລ້ວມາແວະໃສ່ ເຫັນເຂົາເຮັດບຸນນ້ຳມັນນີ້ ແລ້ວມາໃສ່. ເອົາ ແມ່ນບໍ່? ກໍເລີຍຂ້າມເວລາເນາະ. ແມ່ນ ເດີນທາງມື້ນີ້ຫວາ? ແມ່ນ. ໄປເຮັດຫຍັງຢູ່ຫວຽດອ້າຍ? ໄປຮຽນ. ຮຽນບໍ່? ໂອ້ ນີ້ ປ່ອຍໃຫ້ເມຍຜະຈົນໄພກັບນ້ຳມັນຕໍ່ເນາະອ້າຍເນາະ. ມີລົດໃຫຍ່ກໍລຳບາກ ຂີ່ກໍບໍ່ໄດ້. ບໍ່ມີນ້ຳມັນໃສ່ເນາະອ້າຍເນາະ. ມີເງິນກໍບໍ່ມີຄວາມໝາຍ ບໍ່ມີນ້ຳມັນ. ເອີ ເວົ້າຖືກຕ້ອງທີ່ສຸດ. ໂອ້ຍ ໜ້າຮັກເດ້ ມື້ນີ້ເພິ່ນມາໃສ່ນ້ຳມັນໃຫ້ເມຍ. ເດີນທາງປອດໄພເດີອ້າຍເດີ ມື້ແລງເດີ. ເຈົ້າ. ພີ່ນ້ອງເອີຍ ມີເງິນກໍບໍ່ມີຄວາມໝາຍເດີ ຄັນວ່ານ້ຳມັນເບິດເນາະ. ເບິ່ງຄົນມາຖ້າໃສ່ນ້ຳມັນເນາະ ບາງປ້ຳກໍປິດ ບາງປ້ຳກໍເປີດ. ເຫັນພີ່ໆທາງຝັ່ງໄທຫຼາຍຄົນກໍເຂົ້າມາຄອມເມັນເນາະວ່າ ຢູ່ທາງບ້ານກໍຂາດນ້ຳມັນຄືກັນ ແມ່ນບໍ່ພີ່ນ້ອງເອີຍ? ແລ້ວລິດທາງບ້ານຂຸດຄົ້ນລິດໜຶ່ງເທົ່າໃດແລ້ວ? ອັນນີ້ບໍ່ຮູ້ວ່າມື້ນີ້ລິດເທົ່າໃດເນາະ ດຽວເຮົາໄດ້ໃສ່ແລ້ວເຮົາຈະມາອັບເດດອີກບາດໜຶ່ງ. ມື້ນີ້ຫັ້ນກໍເລາະໃສ່ນ້ຳມັນມາຕັ້ງແຕ່ 3 ໂມງເນາະ ເບິ່ງໂມງລ່າສຸດແລ້ວແມ່ນ 3 ໂມງ 8 ນາທີ ຕອນນີ້ລະແມ່ນ 4 ໂມງ 43 ນາທີແລ້ວ ຜ່ານໄປປະມານຊົ່ວໂມງປາຍກັບ 2 ຊົ່ວໂມງເນາະ ເລາະໃສ່ປ້ຳແຕ່ລະປ້ຳແດ່ ແລ້ວກໍມາລໍຄິວຖ້າແດ່ ກໍຖືວ່າເສຍເວລາໄປຫຼາຍເຕີບເດ້. ຕອນນີ້ມີເຫດການບີບແຕຣໃສ່ກັນແລ້ວ ອາກາດກໍຮ້ອນໆ ພີ່ນ້ອງເອີຍ ໃຈເຢັນໆໃສ່ກັນເດີເນາະ ຮັກກັນແພງກັນເອົາໄວ້. ຮ້ອນຫຼາຍ ເມື່ອກີ້ນີ້ກໍໄປແວະກິນນ້ຳກິນກະແລັມມາ ກໍຍັງພໍໄຄແດ່. ແລ້ວທາງບ້ານທຸກຄົນເດ ຜູ້ໃດເຫັນຄລິບນີ້ ຜູ້ໃດໄດ້ໄປຕໍ່ແຖວໃສ່ນ້ຳມັນຄືກັນກັບທາງບ້ານນ້ອງບໍ່ ເຂດໃດເມືອງໃດເນາະ ໃຜເບິ່ງຢູ່ຄລິບນີ້ກໍຄອມເມັນບອກນ້ອງແດ່ເດີ ນ້ຳມັນລິດເທົ່າໃດແລ້ວ ຕໍ່ແຖວດົນບໍ່ເນາະ. ຂໍອະນຸຍາດຖ່າຍພີ່ນ້ອງເຮົາຊາວລາວເຮົາໃຫ້ທຸກຄົນນັ້ນໄດ້ເຫັນນຳ. ຕອນນີ້ລົດກໍມາຫຼາຍເລີຍ. ອັນນີ້ຢູ່ແຖວດອນໜູນເນາະ ແຖວທາງຈະໄປທາງ 450 ປີເນາະ ທາງຈະໄປຄິວລົດສາຍໃຕ້ນະພີ່ນ້ອງ ທາງທີ່ຈະເດີນສາຍໄປໃຕ້ຫັ້ນແຫຼະ. ຄືຫຼາຍຄົນກໍອາດຈະເຈີບັນຫາດຽວກັນເນາະ ກໍຄືນ້ຳມັນຂາດແຄນ ຄືຫຼາຍປ້ຳໃນປະເທດລາວເຮົານີ້ກະນ້ຳມັນໝົດເນາະພີ່ນ້ອງ ແຕ່ວ່າຄັນຊິໃຫ້ຂາດນ້ອງວ່າມັນບໍ່ຂາດດອກເດີ ເພາະວ່າທາງອັນຜູ້ໃຫຍ່ເພິ່ນກະສົ່ງນ້ຳມັນມາໃຫ້ເຮົານັ້ນໄດ້ຊົມໃຊ້ກັນ ອາດແຕ່ວ່າຊື້ຍາກແດ່ຈັກໜ້ອຍໜຶ່ງເນາະ ບາງຄົນອາດຈະນ້ຳມັນໝົດກາງທາງ ເພາະວ່າຄົນມາໃສ່ພ້ອມກັນຫຼາຍແບບນີ້ເລີຍເນາະ ແລ້ວກະຫຼາຍປ້ຳນີ້ກະຄືປິດ ບໍ່ໃຫ້ບໍລິການແບບນີ້ ແລ້ວກະຄືປ້ຳຫຼາຍປ້ຳທີ່ຜ່ານມານ້ອງເອງກະມີແຕ່ກາຊວນ ບໍ່ມີແອັດຊັນເນາະ ແຕ່ວ່າປ້ຳນີ້ເພິ່ນມີ ກະເລີຍແບບຈະສັງເກດເຫັນລົດຈັກຫຼາຍເລີຍເນາະພີ່ນ້ອງ. ກະດີໃຈລະ ນ້ຳມັນເຮົາເຫຼືອຂີດໜຶ່ງ ເຮົາຊິໄດ້ໃສ່ລະ. ຊ່ວງເສດຖະກິດແບບນີ້ກະເອົາໃຈຊ່ວຍກັນເນາະພີ່ນ້ອງເນາະ ຂໍໃຫ້ມັນຜ່ານໄປໄວໆ ກະບໍ່ຢາກໃຫ້ມັນດົນເນາະ. ອັນນີ້ກະຂະໜາດສົງຄາມຢູ່ໄກເຮົາໄດ໋ນີ້ ເຮົາກະຍັງໄດ້ຮັບຜົນກະທົບປານນີ້ລະ ແລະຄົນທີ່ຢູ່ໃກ້ ນ້ອງຄິດວ່າອາດຈະຍັງເຈີໜັກເນາະ ທັງສະພາບຈິດໃຈກັບສະພາບສິ່ງແວດລ້ອມ ກະເອົາໃຈຊ່ວຍກັນເນາະພີ່ນ້ອງເນາະ ຂໍໃຫ້ມັນຜ່ານພົ້ນໄປໄດ້ໄວໆ. ເສດຖະກິດແບບນີ້ມັນກະບໍ່ດີເລີຍ. ເຫັນແບບຊີ້ແລ້ວກະຄ້ອຍໃຈເນາະ ຄິດຮອດຕອນຊ່ວງໂຄວິດ 2022 ເຫດການຍາດນ້ຳມັນກັນແບບນີ້ແຫຼະ. ກະດີແຕ່ວ່າຢູ່ນີ້ເພິ່ນມີການຄວບຄຸມເນາະ ກະຄືແບບຈັດໄປຕາມລຳດັບ ແລ້ວກະເພິ່ນກະມາຢືນເບິ່ງອີ່ຫຍັງໃຫ້ເນາະ ອາດຈະແບບຊ້າແດ່ ແຕ່ວ່າກະໄດ້ໃສ່ໝົດທຸກຄົນເດີພີ່ນ້ອງເດີ. ກະຂໍໃຫ້ເຮົາທຸກຄົນນັ້ນມີນ້ຳມັນເຕັມຖັງ ໄປວຽກໄປງານໄດ້ ໃຊ້ຊີວິດໄດ້ປົກກະຕິ ແລ້ວກະກັບໄປຢູ່ທີ່ດີຂຶ້ນເນາະພີ່ນ້ອງ. ໃນທີ່ສຸດກະໄດ້ໃສ່ນ້ຳມັນເນາະພີ່ນ້ອງເນາະ ເລາະມາຕັ້ງແຕ່ 3 ໂມງ 8 ນາທີ ຕອນນີ້ກະ 5 ໂມງ 15 ນາທີ ແລ້ວເຮົາກະໄດ້ໃສ່ນ້ຳມັນແລ້ວ ແລ້ວກະຄັນນີ້ກະໜ້າຈະຂີ່ໄປໄດ້ປະມານ 5 ມື້ເນາະ 130,000 ເຕັມຖັງ ຈາກນ້ຳມັນແບບມາບໆ ມາບໆ. ກະຫຼາຍຄົນກະເອົາຕຸກເອົາຫຍັງມາໃສ່ເນາະພີ່ນ້ອງ ຜູ້ໃດລົດຫຼາຍຄັນກະເອົາມາໃສ່ເລີຍເດີ. ປ້ຳນີ້ເພິ່ນກະຂາຍຕະຫຼອດເນາະ ແຖວ 450 ເນາະ ເປັນປ້ຳທີ່ວ່າເຮົາມາຮອບແລ້ວນີ້ແຫຼະ ທີ່ວ່າມາໃສ່ກັບອ້າຍປີ ເພິ່ນກະເປີດ ແຕ່ວ່າເພິ່ນຢາກປິດໄວໜ້ອຍໜຶ່ງ ເພິ່ນປິດ 5 ໂມງແລງເນາະພີ່ນ້ອງເນາະ. ຕອນນີ້ກະເພິ່ນປິດລະ ມື້ອື່ນກະມາໃສ່ແຕ່ເຊົ້າໄດ້ເດີພີ່ນ້ອງທາງຝັ່ງລາວເຮົາ. ແລ້ວທາງບ້ານຂອງທຸກຄົນເດ ຊ່ວງນີ້ນ້ຳມັນວິກິດຄືກັນບໍ່ ແລ້ວກະລາຄາເທົ່າໃດກັນແລ້ວເນາະ? ທາງບ້ານຂອງທຸກຄົນໃຊ້ງ່າຍໃຊ້ຍາກບໍ່ ລິດລະເທົ່າໃດ? ເບິ່ງຢູ່ຈາກທາງໃດຂອງຝັ່ງລາວຝັ່ງໄທ ແລະ ຢູ່ຕ່າງປະເທດ ຄອມເມັນບອກນ້ອງແດ່ເດີເນາະ. ອັນນີ້ກະເປັນ ຖືວ່າສົງຄາມເນາະ ອາດຈະຢູ່ໄກບ້ານເຮົາ ໄກເມືອງເຮົາຢູ່ ແຕ່ວ່າມັນກະສົ່ງຜົນກະທົບກັບເຮົາຄືກັນໃນເສັ້ນນ້ຳມັນຊີ້ແຫຼະເນາະ ເພາະວ່າບ້ານເຮົາກະນຳເຂົ້າຊີ້ ກະເຮັດໃຫ້ແບບບາງບ່ອນກະອາດຈະຂາດເຂີນເນາະ ລາຄາອາດຈະແພງຂຶ້ນ ຄັນຫາກວ່າຢູ່ບ່ອນໄກສອກຫຼີກ ເພາະວ່າມັນກະຫາຊື້ຍາກເດ້. ອັນນີ້ຂະໜາດເປັນເຂດໃນເມືອງນີ້ ພີ່ນ້ອງຍັງຕໍ່ແຖວຊື້ກັນຍາກປານໃດ. ກະຂໍໃຫ້ພວກເຮົາຜ່ານໄປໄດ້ໄວໆເນາະພີ່ນ້ອງເນາະ. ມື້ນີ້ກະຊິໄດ້ໄປຕະຫຼາດລະ ໄດ້ກິນເຂົ້າແລງລະ ບາດນີ້ມີນ້ຳມັນໃສ່ລະ. ດຽວເຮົາຈະໄປຕະຫຼາດກັນເນາະ ໄປຊື້ແນວມາເຮັດແກງຂຽວຫວານກັນ. ຢາກກິນຫຍັງຫວານໆລະ ຊ່ວງນີ້ຮູ້ສຶກວ່າຄວາມດັນຕັ້ງສູງຊິຂຶ້ນ. ຄວາມຄຽດກໍຈະຂຶ້ນລະ. ໄປ ດຽວເຮົາເດີນທາງກັນຕໍ່. ກໍຕ້ອງຂໍຂອບຄຸນທຸກຄົນທີ່ວ່າເຂົ້າມາຕິດຕາມຮັບຊົມເດີ. ມື້ນີ້ກໍຊິໄດ້ຂໍຕົວໄປກ່ອນ. ບາຍບາຍ ສະບາຍດີ.